ຕ່ນີ້ຕໍ່ໄປ ການເດີນທາງເຂົ້າປະເທດໄທອາດຈະບໍ່ໄດ້ສະດວກຄືຊ່ວງທີ່ຜ່ານມາ, ເພາະວ່າຕັ້ງແຕ່ວັນທີ 1 ພຶດສະພາ ປີ 2025 ເປັນຕົ້ນໄປ, ທຸກຄົນທີ່ຈະເດີນທາງເຂົ້າປະເທດໄທຕ້ອງໄດ້ລົງທະບຽນລ່ວງໜ້າຢ່າງໜ້ອຍ 3 ວັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບມາດຕະການໃໝ່ໃນການເດີນທາງເຂົ້າປະເທດໄທເນາະ, ເພາະວ່າໂດຍປົກກະຕິແລ້ວຄົນລາວຂອງເຮົາກໍຈະເດີນທາງເຂົ້າໄປທ່ອງທ່ຽວ, ເຂົ້າໄປຈັບຈ່າຍໃຊ້ສອຍໃນປະເທດໄທເປັນຫຼັກຢູ່ແລ້ວ, ໂດຍສະເພາະໃນຊ່ວງເທດສະການຕ່າງໆ. ແຕ່ວ່າແຕ່ນີ້ຕໍ່ໄປອາດຈະບໍ່ໄດ້ສະດວກຄືກັບຊ່ວງທີ່ຜ່ານມາໃນການຂ້າມດ່ານ, ເພາະວ່າເລີ່ມຕັ້ງແຕ່ວັນທີ 1 ພຶດສະພາ ປີ 2025 ເປັນຕົ້ນໄປ, ຄົນຕ່າງຊາດທຸກຄົນໄດ້ລົງທະບຽນກ່ອນທີ່ຈະເດີນທາງເຂົ້າໄປປະເທດໄທຢ່າງໜ້ອຍລ່ວງໜ້າ 3 ວັນເນາະ. ທຸກຄົນທີ່ວ່າມີແຜນຈະເດີນທາງເຂົ້າປະເທດໄທຕ້ອງສຶກສາລ່ວງໜ້າກ່ອນເນາະ, ເພາະວ່າຮອດມື້ມາແລ້ວຈະໄດ້ໄປພະຍາຍາມທີ່ຈະຜ່ານດ່ານ ມັນຈະຜ່ານບໍ່ໄດ້ ເພາະວ່າບໍ່ໄດ້ລົງທະບຽນກ່ອນລ່ວງໜ້າ 3 ວັນ. ສະນັ້ນ ສຶກສາວິທີການໄວ້ຕັ້ງແຕ່ຕອນນີ້ກ່ອນເດີນທາງ ມັນຈຶ່ງສະດວກເນາະ. ສຳນັກຂ່າວມະຕິຊົນຂອງໄທໄດ້ລາຍງານໃນວັນທີ 19 ເມສາ ປີ 2025 ນີ້ວ່າ ຮອງໂຄສົກປະຈຳສຳນັກງານນາຍົກລັດຖະມົນຕີຂອງປະເທດໄທໄດ້ປະກາດມາດຕະການສຳນັກງານກວດຄົນເຂົ້າເມືອງ ກຽມເປີດບໍລິການລະບົບເຂົ້າອອກລາຊະອານາຈັກໄທ ສຳລັບຄົນຕ່າງຊາດດ້ວຍລະບົບດິຈິຕອນ ກໍຄື ຕມ.6 ຫຼືວ່າ TDAC ເນາະ ກໍຄື Thailand Digital Arrival Card ໂດຍບຸກຄົນຕ່າງຊາດເນາະ ທຸກຄົນຈະຕ້ອງລົງທະບຽນເດີນທາງເຂົ້າລາຊະອານາຈັກໄທທຸກຊ່ອງທາງ, ບໍ່ວ່າຈະເປັນທາງບົກ, ທາງເຮືອ ແລະກະທາງອາກາດ, ຕ້ອງໄດ້ລົງທະບຽນຜ່ານລະບົບອອນລາຍ, ຜ່ານເວັບໄຊ TDAC ຫຼືວ່າ ຂໍອະໄພ tdac.immigration.go.th ແລະກະໃນອະນາຄົດເນາະ ຈະມີຮູບແບບບໍລິການໃນຮູບແບບທີ່ເປັນແອັບພລິເຄຊັນເນາະ ຈະສະດວກຍິ່ງຂຶ້ນ. ທ່ານ ອະນຸກຸນ ຮອງໂຄສົກປະຈຳສຳນັກງານນາຍົກລັດຖະມົນຕີ ກ່າວຕື່ມອີກວ່າ ບຸກຄົນຕ່າງຊາດສາມາດປະກອບຂໍ້ມູນ TDAC ໄວ້ລ່ວງໜ້າຢ່າງໜ້ອຍ 3 ມື້ ກ່ອນທີ່ຈະເດີນທາງເຂົ້າປະເທດໄທ, ໂດຍຂໍ້ມູນທີ່ຕ້ອງປະກອບມີ ເອກະສານເດີນທາງ, ໜັງສືເດີນທາງ, ຂໍ້ມູນສ່ວນບຸກຄົນ, ຂໍ້ມູນການເດີນທາງ, ທີ່ພັກໃນປະເທດໄທ ແລະກະສະຖານະທາງສຸຂະພາບ ຕາມປະກາດກະຊວງຂອງສາທາລະນະສຸກ. ໃນນັ້ນ TDAC ບໍ່ແມ່ນວີຊາເນາະ, ບໍ່ແມ່ນວີຊາ, ແຕ່ວ່າເປັນລະບົບບັດເຂົ້າອອກອອນລາຍທີ່ພັດທະນາຂຶ້ນເພື່ອອຳນວຍຄວາມສະດວກ ແລະກະສອດຄ່ອງກັບກົດລະບຽບ ແລະຄວາມຈຳເປັນໃນຫຼາຍປະເທດເນາະ. ວິທີການລົງທະບຽນ TDAC ເນາະ ສຳລັບນັກທ່ອງທ່ຽວຕ່າງຊາດທີ່ຈະເດີນທາງເຂົ້າປະເທດໄທ ກະມີດັ່ງນີ້ເນາະ. ຂໍ້ທີ 1 ກໍຄືເຂົ້າໄປທີ່ເວັບໄຊ tdac.immigration ເນາະ ກໍຄື ຂໍອະໄພ tdac.immigration.go.th ຫຼືວ່າສະແກນ QR code ສາມາດເຂົ້າໄປເຖິງເວັບໄຊໄດ້ທັນທີເນາະ. ແລະກະຂັ້ນຕອນທີ 2 ກໍຄືປະກອບຂໍ້ມູນສ່ວນຕົວ ແລະກະຂໍ້ມູນການເດີນທາງຕາມຂັ້ນຕອນທີ່ມີໃນແບບຟອມ ແລະຂໍ້ທີ 3 ກໍຄືສົ່ງແບບຟອມ ແລະກະຮັບອີເມວຢືນຢັນອີກຄັ້ງໜຶ່ງ ກ່ອນທີ່ຈະອະນຸມັດໃນການເດີນທາງເຂົ້າປະເທດໄທ. ແລະຂໍ້ທີ 4 ກໍຄືນຳເອກະສານຢັ້ງຢືນ ແລະກະເອກະສານເດີນທາງໄປສະແດງຕໍ່ເຈົ້າໜ້າທີ່ກວດຄົນເຂົ້າເມືອງທີ່ເມື່ອເດີນທາງເນາະ ເດີນທາງຮອດປະເທດໄທ ກະໄດ້ໄປແຈ້ງກັບເຈົ້າໜ້າທີ່ອີກຄັ້ງໜຶ່ງ ບໍ່ວ່າຈະເປັນຢູ່ດ່ານ ຫຼືວ່າຢູ່ຈຸດທີ່ມີການກວດເນາະ. ອັນນີ້ກໍຄືຂ່າວສານເນາະ ທີ່ວ່າອັບເດດທາງຝັ່ງໄທ ເຂົາເຈົ້າຈະມີການເພີ່ມຂັ້ນຕອນທີ່ຈະໃຫ້ລົງທະບຽນກ່ອນຈະເດີນທາງເຂົ້າປະເທດໄທຢ່າງໜ້ອຍ 3 ວັນ ເພື່ອຄວາມສະດວກ ແລະກະວ່ອງໄວໃນການຄັດກອງຄົນທີ່ຈະເຂົ້າໄປໃນປະເທດ. ເຊື່ອວ່າຫຼາຍຄົນເນາະ ເຊື່ອວ່າຄົນລາວຫຼາຍຄົນນີ້ກໍຈະເກີດຄວາມສັບສົນກັບຂັ້ນຕອນໃໝ່ນີ້ຢ່າງແນ່ນອນ, ບໍ່ສະເພາະຄົນລາວດອກ, ປະເທດອື່ນໆກໍສັບສົນຄືກັນ. ບາງຄົນນີ້ເດີນທາງມາ ແຕ່ວ່າບໍ່ໄດ້ລົງທະບຽນລ່ວງໜ້າ ອາດຈະມີບັນຫາ, ແຕ່ວ່າລະບົບມັນກໍຕ້ອງໄດ້ຄ່ອຍໆປັບໂຕໄປ. ບາງທີຊິໃຊ້ບາດດຽວເລີຍ ອາດຈະເກີດບັນຫາ ເກີດຄວາມບໍ່ເຂົ້າໃຈ ແລ້ວກະຫຼາຍຄົນອາດຈະເດີນທາງໄກມາແລ້ວເນາະ ແລ້ວກໍມາຢູ່ໜ້າດ່ານ ແຕ່ບໍ່ສາມາດເຂົ້າໄດ້, ແບບນີ້ກໍຈະເກີດບັນຫາ. ສະນັ້ນເນາະ ຢາກໃຫ້ທຸກຄົນຮັບຮູ້ຂ່າວສານ ແລະກໍສຶກສາໄວ້ໃຫ້ດີ ສຳລັບຄົນທີ່ຈະເດີນທາງເຂົ້າປະເທດໄທໃນຊ່ວງນີ້. ປົກກະຕິຂ້າພະເຈົ້າເອງເນາະ ຂ້າມໄປຍັງໜອງຄາຍເນາະ ຈາກວຽງຈັນໜອງຄາຍນີ້ກໍເປັນສະງຶກສະງັກຢູ່ແລ້ວ ເພາະວ່າດົນໆໄດ້ເດີນທາງ, ບາງທີດົນໆໄດ້ໄປ ກົດລະບຽບຕ່າງໆໃນການຂຽນເອກະສານຕ່າງໆ ຫຼືວ່າການຈ້ຳພາສປອດ, ບາງທີຜ່ານດ່ານຫຍັງຕ່າງໆ ເຮົາເອງກໍສັບສົນໜ້ອຍໜຶ່ງ ເພາະວ່າແຕ່ລະຄັ້ງໄປກົດລະບຽບກໍຄ່ອນຂ້າງທີ່ຈະມີການອັບເດດໄປເລື້ອຍໆເນາະ. ຫຼັງໆມານີ້ຄ່າພາສປອດ ຄ່າຈ້ຳ ຄ່າຫຍັງກໍບໍ່ໄດ້ເສຍ, ແຕ່ກີ້ເຮົາຈະໄດ້ເສຍເນາະ ແລ້ວກໍແຕ່ກີ້ມີຫຼາຍຂັ້ນຕອນ, ແຕ່ວ່າດຽວນີ້ນີ້ ມັນຫຼຸດໜ້ອຍຖອຍລົງ. ສຳລັບບ້ານເຮົາກໍຄືເອກະສານຕ່າງໆກໍບໍ່ໄດ້ຂຽນ, ຈ້ຳພາສປອດກໍບໍ່ໄດ້ ໄດ້ເສຍເງິນ ເຊິ່ງມັນສະດວກສະບາຍກວ່າເມື່ອກ່ອນຫຼາຍ. ແຕ່ວ່າທາງຝັ່ງໄທ ເວລາເຮົາເຂົ້າໄປກໍຍັງໄດ້ຂຽນໃບປະກອບເອກະສານທີ່ຈະເຂົ້າໄປໃນປະເທດຂອງເຂົາເຈົ້າເນາະ. ຖ້າວ່າເປັນປຶ້ມຜ່ານແດນຍິ່ງຍາກຂຶ້ນໄປຕື່ມ ເພາະວ່າມີຫຼາຍຂັ້ນຕອນເນາະ. ປົກກະຕິນີ້ເຮົາບໍ່ຄ່ອຍໄດ້ເດີນທາງໄປໃສ ແຕ່ຖ້າເດີນທາງໄປກໍຈະສັບສົນໜ້ອຍໜຶ່ງ ສະງຶກສະງັກໜ້ອຍໜຶ່ງເນາະ ຄືຄົນມາແຕ່ບ້ານນອກເນາະ. ແລ້ວກະສິ່ງທີ່ນັ້ນກໍຄືຄວນສຶກສາຕັ້ງແຕ່ເນີ່ນໆເນາະ ດຽວຮອດມື້ແລ້ວມັນຊິຍາກ. ຄືເຮົາວ່າແຫຼະ ຄັນເຮົາບໍ່ສຶກສາຕັ້ງແຕ່ເນີ່ນໆ ເວລາເຮົາໄປຮອດໜ້າດ່ານແລ້ວເນາະ ມັນບໍ່ມີເອກະສານ ບໍ່ມີການລົງທະບຽນໄວ້ກ່ອນນີ້ ມັນຈະຫຍຸ້ງຍາກ. ສະນັ້ນສຶກສາໄວ້ຕັ້ງແຕ່ດຽວນີ້ເລີຍ ຖ້າທ່ານໃດມີແຜນທີ່ຈະເດີນທາງເຂົ້າປະເທດໄທເນາະ. ທີ່ຈິງມັນກໍບໍ່ໄດ້ຍາກຫຍັງດອກ ຄ້າຍໆກັບການຂຽນຟອມຢູ່ດ່ານຂອງປະເທດໄທ ກໍຄືທີ່ຈຸດດ່ານກວດໜອງຄາຍເນາະ. ຄ້າຍໆກັນແຫຼະ ກໍມີຂໍ້ມູນສ່ວນຕົວ ຂໍ້ມູນເອກະສານ ໃບເດີນທາງຕ່າງໆ ແລະກະທີ່ພັກໃນປະເທດໄທ ຂໍ້ມູນສ່ວນຕົວເລັກນ້ອຍເນາະ ກໍຄືການລົງທະບຽນເບື້ອງຕົ້ນຫັ້ນລະ ແລະກະເປັນຂໍ້ມູນເບື້ອງຕົ້ນຊື່ໆ ຊື່ນາມສະກຸນເນາະ ເປົ້າໝາຍຂອງການເດີນທາງວ່າເຮົາຊິໄປໃສ ພັກຢູ່ໃສ ປະມານນີ້ຊື່ໆນະ ບໍ່ໄດ້ມີຫຍັງຫຼາຍເນາະ. ແລະກະການມີຂັ້ນຕອນແບບນີ້ ມັນເປັນສິ່ງທີ່ດີສຳລັບປະເທດໄທ ທີ່ວ່າເຂົາເຈົ້າສ້າງກົດລະບຽບແບບນີ້ຂຶ້ນມາ. ເຮົາບໍ່ແນ່ໃຈວ່າຢູ່ຕ່າງປະເທດເຂົາໄດ້ເຮັດແບບນີ້ຫຼືບໍ່ ຫຼືວ່າໄທເປັນປະເທດທຳອິດ ແຕ່ທີ່ຈິງໜ້າຈະມີຫຼາຍປະເທດທີ່ວ່າເຂົາເຈົ້າເຮັດຂັ້ນຕອນແບບນີ້ຂຶ້ນມາກ່ອນໜ້ານີ້ແລ້ວເນາະ ກໍຄືຈະສາມາດຮັບຮູ້ຂໍ້ມູນຈຳນວນນັກທ່ອງທ່ຽວທີ່ປະສົງຢາກຈະເດີນທາງເຂົ້າມາໃນປະເທດໄທເນາະ ຄືຈະຮູ້ຊັດເຈນເລີຍວ່ານັກທ່ອງທ່ຽວທີ່ຈະເດີນທາງເຂົ້າມານີ້ມີຈັກຄົນແທ້ ເພາະວ່າມີການລົງທະບຽນລ່ວງໜ້າ ແລະກໍຈະມີການເກັບກຳຂໍ້ມູນໄດ້ໄວສຳລັບນັກທ່ອງທ່ຽວ ເພາະວ່າເຂົາປ້ອນຂໍ້ມູນມາກ່ອນແລ້ວເດ້ເນາະ ແລະກໍກວດສອບກ່ອນທີ່ຄົນຈະເດີນທາງມາຈິງ ແລະກໍສາມາດທີ່ຈະກວດລະອຽດກ່ຽວກັບແບບຟອມຕ່າງໆ ຂໍ້ມູນຕ່າງໆ ທີ່ນັກທ່ອງທ່ຽວເຂົາຂຽນຟອມມາແລ້ວເນາະ ມັນຈະຊ່ວຍຫຼຸດຜ່ອນຄວາມແອອັດທີ່ວ່າຢູ່ໜ້າດ່ານເນາະ. ເວລາເຂົ້າມາປຸບນີ້ ເອກະສານຖ້າລົງທະບຽນລ່ວງໜ້າ ມັນກໍຈະຜ່ານໄດ້ງ່າຍກວ່າເນາະ ແລະກໍຍັງສາມາດທີ່ຈະເຊັກ ແລະກໍຄັດກອງຄົນທີ່ຈະເຂົ້າມາໃນປະເທດໄດ້ເລີຍເນາະ ເພາະວ່າຂໍ້ມູນປ້ອນມາແລ້ວ ລະຫັດບັດ ລະຫັດພາສປອດ ລະຫັດວີຊາຫຍັງຕ່າງໆ ສາມາດທີ່ຈະເຫັນກ່ອນແລ້ວເດ້ເນາະ ກໍສາມາດທີ່ຈະກວດເຊັກໄດ້ວ່າຂໍ້ມູນນີ້ມັນເປັນນັກທ່ອງທ່ຽວທີ່ດີ ຫຼືວ່ານັກທ່ອງທ່ຽວທີ່ແບບມີຂໍ້ມູນ ຫຼືວ່າປະຫວັດທີ່ບໍ່ດີປານໃດສຳລັບນັກທ່ອງທ່ຽວແຕ່ລະຄົນເນາະ ປະຫວັດອາຊະຍາກຳ ຫຼືວ່າປະຫວັດຂຶ້ນບັນຊີດຳ ແບບນີ້ກໍຈະຄັດກອງອອກໄປເລີຍ ແລ້ວກະຈະບໍ່ມີການອະນຸຍາດ ແລ້ວກະບໍ່ໃຫ້ເສຍເວລາເດີນທາງມາທີ່ດ່ານຂອງປະເທດໄທເນາະ. ອັນນີ້ກໍຈະງ່າຍຂຶ້ນເນາະ ເຊັກປະຫວັດຂອງນັກທ່ອງທ່ຽວແຕ່ລະຄົນ. ບາງຄົນນີ້ກໍ່ເລື່ອງກໍ່ລາວໃນປະເທດໄທໄວ້ຫຼາຍ ບາງທີອອກໄປແລ້ວຢາກກັບເຂົ້າມາ ບາງທີມັນອາດຈະຍາກ ເພາະວ່າເຂົາເຈົ້າສາມາດເຊັກກ່ອນລ່ວງໜ້າ. ອັນນີ້ກໍເປັນສິ່ງທີ່ດີສຳລັບການບໍລິຫານພາຍໃນປະເທດ. ແລະຕອນນີ້ຄົນລາວເຮົາ ແຮງງານລາວກຳລັງເດີນທາງກັບປະເທດໄທຫຼາຍເນາະ ຊ່ວງນີ້ເຫັນຫຼາຍຫຶບໆ ເພາະວ່າກ່ອນໜ້ານີ້ເດີນທາງມາສະຫຼອງກັບຄອບຄົວໃນຊ່ວງຂອງປີໃໝ່ລາວ ຫຼືວ່າສົງການ ກໍພາກັນມາຫຼິ້ນນ້ຳ ບາງຄົນກໍກັບ ບາງຄົນກໍຍັງບໍ່ທັນໄດ້ກັບໃນປັດຈຸບັນ. ແຕ່ຖ້າວ່າກັບຊ້າກວ່ານີ້ ວັນທີ 1 ພຶດສະພາ ປີ 2025 ເປັນຕົ້ນໄປ ກໍຈະໄດ້ລົງທະບຽນລ່ວງໜ້າທີ່ຈະເດີນທາງເຂົ້າປະເທດໄທເນາະ. ສະນັ້ນກໍຈະຫຍຸ້ງຍາກໜ້ອຍໜຶ່ງ ບາງຄົນອາດຈະຫຍຸ້ງຍາກໃນບ່ອນມັນວ່າບໍ່ຮູ້ວ່າການລົງທະບຽນເຮັດແນວໃດ ເຂົ້າເວັບໄຊຕົວໃດຫຍັງຕ່າງໆ ອາດຈະເກີດຄວາມຫຍຸ້ງຍາກສັບສົນ ແລະກະເຮັດໃຫ້ຫຼ້າຊ້າໃນການເດີນທາງ. ສະນັ້ນ ທ່ານໃດທີ່ວ່າເຫັນຂ່າວຂອງເຮົາໃນປັດຈຸບັນ ຖ້າມີແຜນຈະກັບເຂົ້າປະເທດໄທຢູ່ແລ້ວ ໃຫ້ຟ້າວກັບກ່ອນວັນທີ 1 ພຶດສະພາ ປີ 2025 ເປັນຕົ້ນໄປ. ຖ້າຊ້າກວ່າຫັ້ນຈະຫຍຸ້ງຍາກໜ້ອຍໜຶ່ງເນາະ. ຖ້າຊ້າຮອດວັນທີ 1 ກໍແປວ່າໄດ້ລົງທະບຽນເນາະ. ຂໍໃຫ້ທຸກຄົນເດີນທາງປອດໄພເນາະ. ຊ່ວງນີ້ຄົນລາວເຮົາອອກໄປຫາເງິນຢູ່ຕ່າງປະເທດ ກັບຄືນຖິ່ນໄປຫາເງິນຫາຄຳຢູ່ຕ່າງປະເທດ ຫຼັງຈາກທີ່ວ່າເອົາເງິນມາສົ່ງໃຫ້ຄອບຄົວແລ້ວ. ຈັ່ງໃດກໍຕາມ ຂໍໃຫ້ທຸກຄົນເດີນທາງດ້ວຍຄວາມສະຫວັດດີພາບ ແລະກໍປະສົບຄວາມສຳເລັດໃນໜ້າທີ່ວຽກງານທຸກປະການທີ່ຕັ້ງໃຈໄວ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກນະ ສຳລັບທ່ານໃດທີ່ວ່າດື່ມມາໜັກໆໃນຊ່ວງປີໃໝ່ລາວ ຊ່ວງທີ່ຜ່ານມາອາດຈະດື່ມເຫຼົ້າດື່ມເບຍໜັກເນາະ. ແນ່ນອນລະ ລິດຂອງແອລກໍຮໍມັນທຳລາຍເຊວຕັບໂດຍຕົງເນາະ ກໍຄືສົ່ງຜົນໃຫ້ເຮົານີ້ເປັນພະຍາດຕັບໄດ້ງ່າຍ ເປັນພະຍາດຕັບແຂງໄດ້ງ່າຍແບບນີ້ເນາະ. ແລະກະພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ໂຕນີ້ກະເຮັດໃຫ້ເຮົາເປັນພະຍາດໃບໄມ້ໃນຕັບໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ ເຊິ່ງວ່າຂ້າພະເຈົ້າຈະກິນຢ່າງຕໍ່ເນື່ອງເຊັ່ນດຽວກັນເນາະ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າເນາະ ກໍຄືຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.